າຍ່າງພີ່ນ້ອງເອີຍ ປະມານໂລປາຍຈັກໜ່ອຍ. ອອກມາໄລ່ເບັດເຕົ້າພີ່ນ້ອງເອີຍ. ມາກັບເມຍສອງຄົນ. ເອົາ ກະສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນ. ຕອນນີ້ກະເປັນເວລາຢູ່ 3 ໂມງປາຍໜ້ອຍໜຶ່ງ. ມາໄລ່ເບັດເຕົ້າພີ່ນ້ອງເອີຍ ກຳລັງໄລ່ໄດ້ຮ່ອງໜຶ່ງພີ່ນ້ອງ ຮ່ອງທີໜຶ່ງກະກຳລັງພວມເຫັນ ເຫັນປາຍ່າງໂຕໜຶ່ງ. ຕອນໄລ່ບໍ່ທັນໄດ້ເປີດກ້ອງໃຫ້ພີ່ນ້ອງໄດ້ເບິ່ງພີ່ນ້ອງເອີຍ ຄິດວ່າມັນຊິບໍ່ຖືກ ກໍເລີຍບໍ່ໄດ້ເປີດກ້ອງ. ນີ້ຮ່ອງຕໍ່ໄປນີ້ຊິເປີດກ້ອງໃຫ້ພີ່ນ້ອງໄດ້ເບິ່ງ. ໃສ່ເຫຍື່ອໝາກເດື່ອ ໃສ່ໝາກເດື່ອຫອມພີ່ນ້ອງເອີຍ. ເຕົ້າມີຢູ່ 10 ໜ່ວຍ. ມື້ເຊົ້ານີ້ກໍອອກມາໄລ່ ແຕ່ວ່າໃສ່ເຫຍື່ອປາເນົ່າ ມັນບໍ່ຖືກ ມັນບໍ່ກິນພີ່ນ້ອງ. ມາແລະ ຕອນແລງກໍເລີຍມາແກ້ມືໃໝ່ ຕອນແລງກໍມາກັບເມຍຄືເກົ່າແຫຼະ ສອງຄົນ. ມື້ເຊົ້າກໍມາກັບເມຍ. ນີ້ ຕອນນີ້ເພິ່ນເປັນຂັບເຮືອໄດ້ນີ້ພີ່ນ້ອງເອີຍ ເກັ່ງໄດ້ເດນີ້. ສຸດຍອດ ສຸດຍອດເລີຍ ແອບຄາວດຽວໜຶ່ງກໍເປັນ. ອັນນີ້ເຮົາປັ້ນ ເຮົາບີບ ບີບໃຫ້ມັນມົນ ແລ້ວກໍມາປັ້ນໃສ່ກັບເບັດ ກັບເບັດເລີຍພີ່ນ້ອງເອີຍ. ແລ້ວເຮົາລໍຖ້າມັນແຂງຈັກໜ່ອຍ ແລ້ວເຮົາຈັ່ງຊິປ່ອຍ ຈັ່ງຊິປ່ອຍລົງ. ທາງບ້ານເພິ່ນເຂົາກໍໄລ່ມອງ ເຂົາກໍຖືກຢູ່ເດ້ ເຂົາໄລ່ມອງພີ່ນ້ອງ ໄດ້ຜູ້ສາມຜູ້ສີ່ໂຕ. ໄປ ຕອນນີ້ຊິກຽມອອກໄລ່ເລີຍພີ່ນ້ອງເອີຍ ເພາະວ່າຖ້າດົນຫຼາຍຢ້ານມັນຄ່ຳພີ່ນ້ອງ. ໄປ ໄປນີ້. ຕອນນີ້ກໍປ່ອຍເບັດລຽບຮ້ອຍລະ. ພຸ້ນ ລົງໄປຮອດລຸ່ມພຸ້ນ ຮອດວິດຄົດຕອນພຸ້ນ ເຮົາຈັ່ງຊິໄດ້ກູ້. ປາຍ່າງພີ່ນ້ອງເອີຍ ປະມານໂລປາຍຈັກໜ່ອຍ. ໄລ່ 10 ໜ່ວຍ ປົກກະຕິເຂົາໄລ່ 9 ຫຼືວ່າ 11 10 ນີ້ມັນເປັນຄູ່ ເຂົາບໍ່ໄລ່ ແຕ່ເຮົານີ້ປ່ອຍໃສ່ເລີຍ. ອອກຫາຢູ່ຫາກິນພີ່ນ້ອງເອີຍ. ມາກັບເມຍ ຫຼັງຈາກລົງມາແຕ່ປ່າແຕ່ພູໄດ້ສອງມື້ ກະຫາກິນຢູ່ບ້ານຕໍ່ພີ່ນ້ອງເອີຍ. ບໍ່ໄດ້ໄປປ່າ ກະຫາກິນຢູ່ບ້ານເອົາ. ປ້າຍຕົວນັ້ນ ປ້າຍກົກດອກງິ້ວເດ້ ດອກງິ້ວປ່າເດ້. ມື້ນປາກິນບໍ່ປະກອນຕົວນັ້ນ? ຄືວ່າລອຍໄປລອຍມາ ຄືວ່າເບິ່ງໄປເບິ່ງມາ. ຂັບຈັກ ເພິ່ນຂັບຈັກ ພີ່ນ້ອງເອີຍ. ພຸ້ນກົກເດືອເທິງກໍໄດ້. ໄຫຼລົງຢານີ້ບໍ່ຕິດພີ່ນ້ອງເອີຍ ບໍ່ພອກບໍ່ກິນຊ້ຳ. ລອງທີສອງບໍ່ຖືກ ເບັນປາກິນ. ບັດລອງທຳອິດຫັ້ນ ຕອນບໍ່ໄດ້ເປີດກ້ອງຫັ້ນ ພັດວ່າກິນອີກພີ່ນ້ອງເອີຍ ກໍເລີຍບໍ່ໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງໃນຕອນນັ້ນ. ມີແຕ່ວ່າໄດ້ຖ່າຍເຫັນຕອນເອົາຂຶ້ນເຮືອແລ້ວ. ນີ້ຍັງງາບໆຢູ່. ດຽວເຮົາຊິປ່ອຍລົງອີກເປັນລອງທີສາມພີ່ນ້ອງເອີຍ. ໄຫຼຄືເກົ່ານີ້ແຫຼະ ສາມຮອດຄ່ຳພຸ້ນແຫຼະ. ເອົາ ພີ່ນ້ອງເອີຍ ຕອນນີ້ຕາເວັນກະພາດພູແລ້ວ ກະຊິໄດ້ຂຶ້ນແລ້ວພີ່ນ້ອງ. ນີ້ປະມານແຕ່ປາຍ່າງຕົວດຽວ ຄິດວ່າຊິໄດ້ເພີ່ມ ກໍເລີຍບໍ່ໄດ້ພີ່ນ້ອງເອີຍ. ປະມານແຕ່ຕົວດຽວນີ້ແຫຼະ. ໃສ່ແລ້ວ ຈັກວ່າຂຶ້ນດອກ ຊິລົງຫາກິນອີກແລ້ວ. ເອົາມາໃສ່ ເອົາໝອກໃສ່ໄດ້ນະ ກໍຖືປອມເອງກິນເອງ. ຖືເອົາກະຕ່າປາຂຶ້ນ ເອົາກະຕ່າປາຂຶ້ນໂລດ.